ລາວ-ໄທ ມີສາຍພົວພັນດ້ານພະລັງງານມາສາມທົດສະວັດແລ້ວ ແລະ ຈະສືບຕໍ່ສ້າງອະນາຄົດຮ່ວມກັນ. ສະໜັບສະໜູນໂດຍ ເປັບຊີ. ລາວ-ໄທ ເປັນປະເທດບ້ານໃກ້ເຮືອນຄຽງທີ່ມີການພົວພັນກັນຢ່າງໃກ້ຊິດໃນຫຼາຍໆດ້ານ, ບໍ່ວ່າຈະເປັນທາງດ້ານການເມືອງ, ເສດຖະກິດ, ການສຶກສາ, ຄ້າຂາຍ, ປະຊາຊົນໄປມາຫາສູ່ກັນບໍ່ຂາດໃນແຕ່ລະວັນ. ສະເພາະສາຍພົວພັນດ້ານພະລັງງານລະຫວ່າງລາວ ແລະ ໄທ ແມ່ນໄດ້ເລີ່ມຕົ້ນມາຫຼາຍກວ່າສາມທົດສະວັດແລ້ວ. ອີງຕາມຂໍ້ມູນຈາກບໍລິສັດຜະລິດໄຟຟ້າລາວມະຫາຊົນໃຫ້ຮູ້ວ່າ ລາວ ແລະ ໄທ ໄດ້ຮ່ວມມືກັນໃນດ້ານພະລັງງານມາຍາວນານ ຈາກບົດບັນທຶກຄວາມເຂົ້າໃຈ ຫຼື MOU ສະບັບທຳອິດໃນປີ 1993 ສູ່ການລົງນາມ MOU ລະຫວ່າງບໍລິສັດຜະລິດໄຟຟ້າລາວມະຫາຊົນ ແລະ ມະຫາວິທະຍາໄລຊຽງໃໝ່ ໃນເດືອນກຸມພາ 2025. ນີ້ຄືບາດກ້າວອັນສຳຄັນທີ່ສະແດງເຖິງຄວາມມຸ່ງໝັ້ນໃນການພັດທະນາພະລັງງານ ແລະ ຊັບພະຍາກອນມະນຸດຂອງທັງສອງປະເທດ. ໂດຍການລົງນາມຮ່ວມກັນໃນວັນທີ 28 ກຸມພາ 2025 ລະຫວ່າງມະຫາວິທະຍາໄລຊຽງໃໝ່ ແລະ ບໍລິສັດຜະລິດໄຟຟ້າລາວມະຫາຊົນ ໄດ້ລົງນາມໃນບົດບັນທຶກຄວາມເຂົ້າໃຈ ຫຼື MOU ຢ່າງເປັນທາງການ ທີ່ຫ້ອງປະຊຸມມະຫາວິທະຍາໄລຊຽງໃໝ່ ປະເທດໄທ. ການລົງນາມໃນ MOU ຄັ້ງນີ້ ເປັນບາດກ້າວອັນສຳຄັນໃນການຮ່ວມມືດ້ານການພັດທະນາຊັບພະຍາກອນມະນຸດ ແລະ ການແລກປ່ຽນຄວາມຮູ້ໃນຂົງເຂດເຕັກໂນໂລຊີໄຟຟ້າ ແລະ ຂົງເຂດອື່ນໆທີ່ກ່ຽວຂ້ອງ. ການລົງນາມ MOU ຄັ້ງນີ້ ບໍ່ພຽງແຕ່ເປັນສັນຍາ, ແຕ່ເປັນຂົວເຊື່ອມສາຍພົວພັນ ແລະ ການພັດທະນາດ້ານພະລັງງານລະຫວ່າງລາວ ແລະ ໄທ. ມັນເປັນການຢືນຢັນເຖິງວິໄສທັດຮ່ວມກັນໃນການຍົກລະດັບຄວາມສາມາດດ້ານຊັບພະຍາກອນມະນຸດ, ການສົ່ງເສີມການຮຽນຮູ້ຕະຫຼອດຊີວິດ ແລະ ການພັດທະນາໂຄງການໄລຍະສັ້ນທີ່ສອດຄ່ອງກັບພາລະກິດຂອງລັດວິສາຫະກິດແຫ່ງ ສປປ ລາວ. ສາຍພົວພັນດ້ານພະລັງງານລະຫວ່າງລາວ ແລະ ໄທ ໄດ້ເລີ່ມຕົ້ນມາຫຼາຍກວ່າສາມທົດສະວັດແລ້ວ, ໂດຍມີບົດບັນທຶກຄວາມເຂົ້າໃຈ ຫຼື MOU ເປັນສິ່ງຢັ້ງຢືນວ່າການພົວພັນສອງຝ່າຍຍັງສືບຕໍ່ໄດ້ຮັບການພັດທະນາເມືອໜ້າ. ຈາກ MOU ສະບັບທຳອິດໃນປີ 1993 ທີ່ກຳນົດປະລິມານການຊື້ຂາຍໄຟຟ້າ 1,500 ເມກາວັດ, ສູ່ MOU ສະບັບປີ 2016 ທີ່ກຳນົດປະລິມານການຊື້ຂາຍໄຟຟ້າ 9,000 ເມກາວັດ ແລະ ສະບັບທີສາມ ແມ່ນເດືອນມີນາ 2022 ກະຊວງພະລັງງານ ແລະ ບໍ່ແຮ່ ສປປ ລາວ ໄດ້ລົງນາມຮ່ວມກັບຜູ້ຕາງໜ້າກະຊວງພະລັງງານລາຊະອານາຈັກໄທ ຂະຫຍາຍຂອບການຮ່ວມມືການຊື້ຂາຍພະລັງງານໄຟຟ້າລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ ຈາກ 9,000 ເມກາວັດ ເປັນ 10,500 ເມກາວັດ ຜ່ານລະບົບອອນລາຍ. ສິ່ງນີ້ສະແດງໃຫ້ເຫັນເຖິງການຂະຫຍາຍຕົວຢ່າງຫຼວງຫຼາຍຂອງສາຍພົວພັນການຄ້າໄຟຟ້າລະຫວ່າງສອງປະເທດ. ນອກຈາກການຊື້ຂາຍໄຟຟ້າ, ລາວ ແລະ ໄທ ຍັງມີການຮ່ວມມືດ້ານເຕັກນິກ ແລະ ວິຊາການຢ່າງໃກ້ຊິດ, ຈາກການແລກປ່ຽນບຸກຄະລາກອນ, ການຝຶກອົບຮົມ, ການຖ່າຍທອດເຕັກໂນໂລຊີ ສູ່ການຮ່ວມມືໃນການສ້ອມແປງໂຮງໄຟຟ້າ. ສິ່ງເຫຼົ່ານີ້ໄດ້ປະກອບສ່ວນສ້າງຄວາມເຂັ້ມແຂງໃຫ້ແກ່ພາກສ່ວນພະລັງງານຂອງລາວ. MOU ລະຫວ່າງບໍລິສັດຜະລິດໄຟຟ້າລາວມະຫາຊົນ ແລະ ມະຫາວິທະຍາໄລຊຽງໃໝ່ ໃນປີ 2025 ເປັນບາດກ້າວອັນສຳຄັນສູ່ອະນາຄົດຂອງການຮ່ວມມືດ້ານພະລັງງານລະຫວ່າງລາວ ແລະ ໄທ. ມັນບໍ່ພຽງແຕ່ເປັນການສືບຕໍ່ສາຍພົວພັນອັນຍາວນານ, ແຕ່ຍັງເປັນການສ້າງພື້ນຖານອັນໜັກແໜ້ນໃນການພັດທະນາບຸກຄະລາກອນ ແລະ ຂັບເຄື່ອນອຸດສາຫະກຳໄຟຟ້າໃນພາກພື້ນ. ສາຍພົວພັນດ້ານພະລັງງານລະຫວ່າງລາວ ແລະ ໄທ ບໍ່ພຽງແຕ່ເປັນເລື່ອງຂອງພະລັງງານ, ແຕ່ເປັນການພົວພັນຮ່ວມມືມິດຕະພາບລະຫວ່າງສອງຊາດ. ມັນເປັນສາຍໃຍໄຟຟ້າທີ່ເຊື່ອມຕໍ່ສອງປະເທດ ແລະ ສ້າງອະນາຄົດທີ່ຍືນຍົງສຳລັບພາກພື້ນ.